ພໍ່ແມ່ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍມື້ນີ້ພີ່ນ້ອງເອີຍ ສົ່ງອ້າຍເພິ່ນກັບບ້ານພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ. ເດີນທາງກັບ ໂດຍ ກັບປ່າກ່ອນເດີພີ່ນ້ອງເດີ. ມາມື້ໃດຄິດວ່າ? ຍັງບໍ່ຮູ້ ແຕ່ວ່າຊິຖິ້ມຕົວປະກັນໄວ້ຢູ່. ຕົວປະກັນ ຕົວປະກັນ ຕົວປະກັນເດ້. ຄືຊິບໍ່ດົນດອກ ກໍຊິໄດ້ລົງມາຢູ່ດອກ ຟັງເບິ່ງ. ໂດຍ ໂດຍ. ຈະໃຫ້ນ້ອງເມກໄວ້ ປະນ້ອງເມກໄວ້ຢູ່ບ້ານ. ຢ້ານວ່າເຫງົາ. ບໍ່ຈັກຊິວ່າແຫຼະ ເຈັບເປັນ ຫຼີກລ່ຽງບໍ່ໄດ້. ນັ້ນແຫຼະ ຄືອ້າຍວ່າ ກໍຄືອ້າຍເວົ້າຕະຫຼອດມາຫັ້ນແຫຼະ ຖ້າບໍ່ມີຫຍັງອ້າຍກໍຢູ່ໄປເລື້ອຍໆກໍໄດ້ຢູ່. ແຕ່ວ່າ ຄືຊ່ວງໜຶ່ງເນາະ ແຕ່ຊ່ວງນັ້ນນີ້ອ້າຍຢູ່ເປັນເດືອນກໍມີ. ແມ່ນ ເກືອບເດືອນ ກ່ອນນັ້ນກໍໄດ້ ບໍ່ມີບັນຫາຫຍັງດອກ. ແຕ່ວ່າມັນແບບນີ້ກໍ ມັນບໍ່ແມ່ນຄົນອື່ນຊະນະ ແມ່ເຮົານະ ແຕ່ເປັນຍາດຕິພີ່ນ້ອງກໍຍັງວ່າ ໃຫ້ຄົນໃນຄອບຄົວໄປເບິ່ງຊ່ອຍນັ້ນກໍໄດ້ຢູ່. ນີ້ບັດແມ່ເຮົາກໍ ເຮົາບໍ່ເບິ່ງ ຈັກໃຜຊິເບິ່ງຫັ້ນນະ. ຈັ່ງດີແຕ່ມີສອງຄົນ ປ່ຽນກັນ ເກືອບບ່າວລີຢູ່ ບ່າວລີພາໄປໂຮງໝໍມື້ຄືນນີ້ ນັ້ນແຫຼະ ປ່ຽນກັນ. ຊິກັບປະແລ້ວບາດ. ໂດຍ. ຈັ່ງໃດກໍຂໍໃຫ້ແມ່ອ້າຍເຊົາໄວໆເດີ. ໂດຍ ໂດຍ ໂດຍ. ຂອບໃຈ. ຫັ້ນແຫຼະ ກະບໍ່ຈັກຊ່ຳຊິວ່າ ອ້າຍກະເວລາມັນເປັນມາກະບໍ່ຈັກຄວາມເຮັດຄືກັນແຫຼະນ້ອງເອີຍ. ເວລາເຫັນແລ້ວກະ ເຮົາແບບເຮົາຊ່ອຍຫຍັງບໍ່ໄດ້ຫັ້ນນະ. ລາງເທື່ອລາວເມື່ອຍລາວຫຍັງກະມີແຕ່ພາໄປໂຮງໝໍ ໝໍຊ່ອຍບໍ່ໄດ້ກະສຸດແຕ່ນຳໝໍຫັ້ນແຫຼະ ເຮົາຈັກເຮົາຊິເຮັດແບບໃດ. ກະນີ້ແຫຼະ ພະພຸດທະເຈົ້າເພິ່ນວ່າມັນກຳໃຜກຳລາວຫັ້ນແຫຼະ ກຳໃຜກຳມັນ ໄດ້ແຕ່ເບິ່ງກັນຊື່ໆ ລູກແມ່ຊິຕາຍແທນກັນກໍບໍ່ໄດ້ ແມ່ເຈັບເຮົາຈະເຈັບແທນກໍບໍ່ໄດ້ຊີ້ນະ. ມັນແບບນັ້ນແຫຼະ ເພິ່ນຈັ່ງສອນໃຫ້ສັ່ງສົມບຸນບາລະມີໄວ້ ໃຫ້ທຳແຕ່ຄວາມດີ. ບັດມັນເປັນມາເຮົາເຫັນຊີ້ແຫຼະ ມັນ ໂອ້ ທໍລະມານ. ໂຕຂ້າສັດຕັດຊີວິດນີ້ກໍເພິ່ນສອນໄວ້ ຖ້າບໍ່ຈຳເປັນກໍໃຫ້ຫຼີກລ່ຽງ. ມັນຊິນຳພາໃຫ້ເຮົາເຈັບປ່ວຍເປັນໂລກຫຼາຍຊີ້ແຫຼະ ເຮົາໄປເຮັດ ໄປບຽດບຽນເຂົາເດ້ ໄປຂ້າໄປແທງໃຜເຂົານັ້ນນະ ປະມານນີ້. ຈະເວົ້າເລື່ອງເວນເລື່ອງກຳກໍໄດ້. ຈັກຊິວ່າເລີຍ ຈັກຊິວ່າ ອັນນີ້ແຫຼະ ບ່ອນໃດມີຄວາມຮັກ ບ່ອນນັ້ນມີທຸກ. ໂດຍ. ແລ້ວຊິເອົາຢູ່ບໍ່ເມຍ? ມັນບໍ່ເວົ້າເລື່ອງເມຍ ລວມໄປເບິດ ບໍ່ວ່າເລື່ອງພໍ່ເລື່ອງແມ່ ເລື່ອງລູກເລື່ອງຫຼານ ຂໍໄດ້ ຖ້າເຮົາໄດ້ມອບຄວາມຮັກໄປແລ້ວ ເຮົາຊິອົກຫັກທັນທີ. ໂດຍ. ຄືແນວນີ້ແຫຼະ ນີ້ມີແມ່ຈັ່ງໃດກໍແມ່ບໍ່ສະບາຍ ເຮົາກໍບໍ່ສະບາຍໃຈ ຢູ່ໃນຫັ້ນເບິດ ເພາະວ່າເຮົາມອບຄວາມຮັກໃຫ້. ຖ້າກັບຄົນໃດຄົນໜຶ່ງເຮົາບໍ່ມີຄວາມຮັກແລ້ວ ເຂົາຊິເປັນຫຍັງເຮົາກໍບໍ່ມີຫຍັງຫັ້ນນະ ປະມານນັ້ນ. ມັນເລືອກບໍ່ໄດ້ແຫຼະໂຕນີ້. ຜູ້ຊາຍຜູ້ສາວຍັງວ່າເຮົາຊິບໍ່ມັກກໍໄດ້ ແມ່ນີ້ມັນບໍ່ແພງກໍບໍ່ໄດ້. ຄົນດຽວ. ຜູ້ດຽວໃນໂລກ ພີ່ນ້ອງເອີຍ ແມ່ນ. ແຕ່ກໍຊ່ອຍສຸດຄວາມສາມາດແຫຼະ ອ້າຍກະ ແຕ່ວ່າເຮົາກໍ ເຮົາຊ່ອຍຫຍັງເກີນໄປກໍບໍ່ໄດ້ນະ ເພາະວ່າມັນເວນກຳໃຜຂອງລາວ ຈັກ ເຮົາກໍບໍ່ຈັກອະດີດຕະຊາດວ່າລາວເຮັດຫຍັງມາແດ່ ລາວຈຶ່ງໄດ້ເຈັບໄດ້ປ່ວຍຂະໜາດນີ້ນະ ໄດ້ເປັນດຸແບບນີ້. ເພາະວ່າຄົນເຮົາກະມັນຕ້ອງມີເວນມີກຳທຸກຄົນນັ້ນແຫຼະ ຄືເຮົາເອງກໍບໍ່ຕຽງຄືກັນນີ້ ຈັກໄປເຮັດຫຍັງມາ ແຕ່ກໍເຈັບກະເພາະເຈັບຢູ່ ບໍ່ເຊົາຈັກເທື່ອ ກໍມີຂອງໃຜຂອງລາວ. ມັນແຕ່ຈັ່ງຊັ້ນແຫຼະ. ໂດຍ ມີແຕ່ໃຫ້ກັບກ່ອນເດີຊັ້ນເດີ. ໂດຍ ໂດຍ ເດີນທາງປອດໄພເດີ. ໂດຍ ໂດຍ. ໃຫ້ໂຊກດີນ້ອງກໍໄດ້ ຄອບຄົວໃໝ່ກະມີແຕ່ສິ່ງດີໆເຂົ້າມາ. ນອນຝັນເຫັນເລກ ຊື້ຈັກ 16 ຕື້ເຂົາ. ໄປນ້ອງກັນເດີ ໃຫ້ ໂດຍ ໄດ້ຄູ່ຄອງໄວໆ ບໍ່ເຈັບ. ໂດຍ ໂດຍ. ໂຊກໃຫ້ໝານນຳໝູ່ໄດ້ບັດນີ້ໄດ໋. ກັບກັນເດີພີ່ນ້ອງ. ໂດຍ ໂດຍ. ໄປ ບາຍບາຍ ກັບກ່ອນ ກັບກ່ອນ. ເດີນທາງປອດໄພອ້າຍ. ໄປ. ເອົາບໍ່ອັດຝາຫຼັງໄດ້ບໍ່? ບໍ່ໄດ້ດອກ ເອົາຄືນໄປເດີນ້ອງເດີ. ໂດຍ ໂດຍ. ໄປ ໄປເດີ. ເອົາ. ອີ່ຕົນນີ້ ກັບໄປກັບມາຕຽງກໍໄດ້. ຍອມ ຍອມໃຈເພິ່ນ. ອະໄລ ແມ່ນ 300 ດຽວກໍກັບມາ ດຽວກໍໄປ. ຮັກແພງອີ່ຫຼີແລ້ວຈຶ່ງມາໄດ້. ແມ່ນ ຍອມໃຈເພິ່ນອີ່ຫຼີ. ອ້າຍເພິ່ນກໍໜ້າຊິບໍ່ມາຫັ້ນແຫຼະ ມັນໄກ. ຖ້າທີມງານເຮົານີ້ ເທື່ອໜຶ່ງເທື່ອດຽວ ຍັງຢາກຫຼາບແຫຼະ ມັນໄກແຮງ. ແຕ່ວ່າອ້າຍເພິ່ນຄືຮູ້ ເປັນຈັ່ງໃດ ໄຄແນ່ແລ້ວບໍ່ ເຈັບເປັນ? ໄຄແນ່ໜ້ອຍໜຶ່ງ. ໄດ້ຍິນຂ່າວວ່າພະຍາບານໄປສັກຢາໃຫ້. ນັ້ນແຫຼະບັນຫາ. ແລ້ວກໍມີຂ່າວປອມເຂົ້າມາອີກ. ຂ່າວປອມ. ບ່າວເຈັບຂີ່ລົດລົ້ມ ອ້າຍວົງກໍໂທຫາ ເອື້ອຍລິບກໍໂທຫາ. ໃຜບອກ? ບໍ່ຮູ້. ຄືເປັນຈັ່ງຊັ້ນ? ອ້າຍວົງໄດ້ຮູ້ມາແຕ່ໃສຊັ້ນ? ລາວວ່າແພດບອກ. ແພດ? ໂດຍ. ບ່າວເຈັບຂີ່ລົດລົ້ມ ບ້າ ຫາກະຕື່ນແຕ່ນອນ. ມື້ວານເດ້ ໄປໃສມື້ວານນີ້? ມື້ວານ ບໍ່ເຫັນມີການເຄື່ອນໄຫວ. ບໍ່ສະບາຍປານໃດ. ບໍ່ສະບາຍ ຍ້ອນນັ້ນລະບໍ່ຈຶ່ງບອກແພດໄປສັກຢາ? ບໍ່ແມ່ນ ໂຕລົ້ມມັນບໍ່ແມ່ນ ບໍ່ກ່ຽວເລີຍ. ບໍ່ແມ່ນໂຕລົ້ມນະ ໂຕວ່າບໍ່ສະບາຍ ຍ້ອນບໍ່ສະບາຍແມ່ນບໍ່ ໄປສັກຢາ? ໂດຍ ໂດຍ. ຕາກຝົນມື້ນັ້ນນະ ແຂ່ງຝົນນະ ຖ່າຍຄລິບແຂ່ງຝົນ ຝົນຕົກຄືເຫັນໃນຄລິບຫັ້ນແຫຼະ ວ່າເຮົາບໍ່ຄ່ອຍໄດ້ອັນນັ້ນ ຕາກຝົນປານໃດ. ຊິໄປໃສແດ່ມື້ນີ້? ມື້ນີ້ບໍ່? ໄປບໍ່ຫານ້ອງ ນ້ອງດາ? ນີ້ແຫຼະກຳລັງຊິຖາມ ເພາະວ່າອີ່ຕົນນ້ອງເພິ່ນແບບ ເຮົາຜູ້ ອັນນີ້ບໍ່ເປັນຫຍັງ ແຕ່ຜູ້ທີ່ ຢາກໄດ້ ຕັ້ງຄວາມຫວັງ ຜູ້ຢາກໄດ້ຫັ້ນນະ. ແຕ່ວ່າເຮົາກໍຂອບອ້າຍເຄນນີແລ້ວເລື່ອງໄຟນະ ເພາະວ່າເຮົາກໍເທີນໄດ້ໄປນຳກັນກັບບ່າວຕູນນະ ແມ່ນ ເຮົາຕ້ອງໄດ້ໄປ ແມ່ນ ເພາະວ່າເຮັດວຽກຮ່ວມກັນນະ. ກັບຜູ້ໃຫຍ່ນີ້ບໍ່ມີບັນຫາ ເພາະວ່າເຮົາ ຄັນຂອບໄດ້ກໍຖືວ່າໂອເຄແລ້ວນະ. ໂອເຄ ແມ່ນ. ແຕ່ວ່າເຮົາກໍຮູ້ສຶກເຫັນໃຈ ໂດຍ ເຫັນໃຈນ້ອງດາຫັ້ນ ເພາະວ່າເຮົາໄປບອກເລື່ອງນັ້ນເນາະ. ໂດຍ ໄປບອກຮຽບຮ້ອຍແລ້ວວ່າໄດ້ໄຟເດີ ງົບມີແລ້ວ ແຕ່ນະ ເພິ່ນໜ້າຈະເຂົ້າໃຈຢູ່ເນາະ ວ່າເຮົາ ຊ່ວງນີ້ຄາວຽກຫຼາຍ ເພິ່ນເບິ່ງຄລິບກໍໜ້າຊິເຂົ້າໃຈຢູ່. ຖ້າເພິ່ນເບິ່ງຄລິບເຮົາ ກໍຄືບ່າວຕູນນີ້ອອກຈາກບ້ານບໍ່ໄດ້ ລາວກໍໜ້າຊິເຂົ້າໃຈ. ແລ້ວຊິຖາມແມ່ນີ້ ສ່ຳອອກແຕ່ນີ້ໄປບ້ານປາລາຍ ແລ້ວກໍໄປປຸບລະມານີ້ ໄດ້ບໍ່? ກໍໜ້າຈະໄດ້ຢູ່ ຂະໜາດນ້ອງບອງໄປສວນຍັງໄດ້. ແມ່ນໆ ເພາະວ່າເຮົາໄປເຮັດວຽກນະ. ແມ່ນ ໄປວຽກ ບໍ່ໄດ້ໄປເລາະຫຼິ້ນນະ ໄປເຮັດວຽກເຮັດງານ. ເພິ່ນຊິຖາມໜ້າໃໝ່ເລີຍ. ອາມ ຄຸນເຊັນປາລາຍບ່ອນນະ ເຊັນວຽກເຊັນງານ ບໍ່ແມ່ນເຊັນແຍ່. ບໍ່ໄດ້. ອຸນົກ ແມ່ຕັ້ງເອງ ກົດຈຸມຕິ ຈຸມຕິແວກ ຕານຸງເດັກ ຈຸມຕິຕັ້ງເອງ ກົດນີ້ນະ ແມ່ຕັ້ງເອງບໍ່ ກົດນະ. ທີ່ຈິງນີ້ ບ່າວຕູນບໍ່ຄ່ອຍຢາກຈະເຊື່ອປານໃດເດ້ ອີ່ຫຼີ ອັນໂຕສ່ຳໃດສ່ຳໜຶ່ງຫັ້ນນະ ສ່ຳແບບ ຈັ່ງຊີ້ວ່າອອກບ້ານບໍ່ໄດ້ນີ້ ບໍ່ຢາກເຊື່ອ ອີ່ຫຼີເດ້. ມັນຫຼາຍມື້ເນາະ. ແມ່ນ ມັນກໍຫຼາຍມື້ເຕີບຫັ້ນນະ ກໍມີແຕ່ວ່າຈັ່ງຊີ້ ມີແຕ່ຝາກນຳບ່າວເຈັບເລີຍ. ບໍ່ເປັນຫຍັງ. ບໍ່ ໄປນຳກັນ ເພາະວ່າເຈົ້າໄດ້ຖາມສາຍຟອກສາຍໄຟເດ້. ບັດຂ້ອຍໄປມັນລາຄາຕ່າງ. ແລ້ວກໍຊິບອກສາຍໄຟນີ້ ບ່າວຕູນຍັງບໍ່ແນ່ໃຈວ່າຈັກແມ່ນບໍ່ 650,000 ຫຼືວ່າ 350,000 ແຕ່ວ່າ 90 ເປີເຊັນນີ້ແມ່ນ 650,000 ແລ້ວ ເພາະວ່າບໍ່ໄດ້ຈົດເດ້ ມັນແຕ່ເຂົ້າໄປຖາມປຸບ ມີແຕ່ວ່າໄປນຳກັນນັ້ນແຫຼະ. ກໍຢູ່ຮ້ານເກົ່າຫັ້ນແຫຼະ. ໄປກໍໄປນະ ຈະບໍ່ເປັນຫຍັງດອກ. ບໍ່ແມ່ນວ່າຊິໄປຫຼິ້ນ ໄປມາແຕ່ຍ່າງສາຍລົງແລ້ວກໍມາ ຫຼືວ່າຢາກແວ່ແຖວນ້ອງໆ ນຸ່ງໆ ຖ່າຍຄລິບເທົ່ານັ້ນກໍມາເລີຍ. ແວ່ນ້ອງ ບໍ່ຕ້ອງມາຄ່ຳ ມີແຕ່ບໍ່ຕ້ອງມາຄ່ຳ ໄປໄດ້. ຄັນມາຄ່ຳຄືບໍ່ໄດ້. ໂອເຄ ຕາມທີ່ບ່າວຕູນຮູ້ເດີ ຕາມທີ່ບ່າວຕູນຮູ້ວ່າ ຄືຜູ້ໃຫຍ່ເພິ່ນວ່າໃຫ້ອອກໄປນອກຫັ້ນນະ ເພິ່ນຫັ້ນຢ້ານເຮົາໄປຄ້າງຄືນ ໄປມາຄ່ຳ. ໂຕນີ້ມັນຊິມີຫຍັງຕໍ່ ມັນມີຫຍັງຕໍ່ ມັນມີຫຍັງເປັນຜົນຕໍ່ເຮົາຫັ້ນນະ ກໍຄື ຄັນເຮົາໄປກາງຄືນ ຊິເວົ້າລວມແລ້ວ ຊິເວົ້າງ່າຍໆ ຈະແຈ້ງຊະ ຜູ້ໃຫຍ່ເພິ່ນຢ້ານວ່າເຮົາຫັ້ນໄປເຫັນຜູ້ນັ້ນ ໄປເຫັນຜູ້ນີ້ ຈົນເຮົາລືມຄົນທາງບ້ານແນວນັ້ນ. ຜູ້ໃຫຍ່ເພິ່ນຢ້ານ ເພາະວ່າໃໝ່ໆຢູ່ ແຕ່ທຸກສິ່ງຢ່າງ ບ່າວຕູນຄິດວ່າມັນຢູ່ທີ່ໃຈເຮົາ. ແມ່ນ ເລື່ອງແບບນີ້ ຄືແມ່ນລະວ່າອົງກີ້ນີ້ບໍ່ໄດ້ ຄືນ້ອງບອງກໍບໍ່ໄດ້ ເພາະວ່ານ້ອງບອງເຂົາກໍເສີບໆ ແລ້ວແບບມັນບໍ່ໜັກຫັ້ນນະ ເຂົາກໍເລີຍໄປ. ແມ່ນ ກໍຈັ່ງຊີ້ ຄັນບ່າວຕູນອອກໄປບໍ່ໄດ້ ນ້ອງບອງກໍອອກສວນບໍ່ໄດ້. ແຕ່ວ່າແມ່ເພິ່ນທີ່ຈິງ ຜູ້ໃຫຍ່ເຂົານະ ແມ່ນ ໜ້ອຍໜຶ່ງກໍບໍ່ໄດ້ ບໍ່ໄດ້ນະຜູ້ໃຫຍ່ ບໍ່ວ່າແຕ່ແມ່ບ່າວຕູນ ແມ່ບໍ່ເຈັບກໍຄືກັນນັ້ນແຫຼະ. ເຮົານີ້ ໂອ້ ແມ່ ຄັນສົມມຸດວ່າບ່ອນໃດແຕ່ບໍ່ໄດ້ອີ່ຫຍັງຫັ້ນນະ ຄືແຮງແມ່ບໍ່ເຈັບແຮງຮູ້ໄດ້ ເວົ້າເລື່ອງຮີດເລື່ອງຄອງ ຮູ້ເບິດ. ໃຜ ໄດ້ ແມ່ບໍ່ເຈັບ ບໍ່ປານໃດລະ ດຽວນີ້ລາວບໍ່ຮູ້ລະ. ຜູ້ໃຫຍ່ເປັນຜູ້ໃຫຍ່ຜູ້ໜຶ່ງ ແມ່ບໍ່ເຈັບ ທີ່ແບບເປັນຄົນຄ່ອນຂ້າງວ່າຊ່ຽວຊານເລື່ອງຮີດເລື່ອງຄອງລະດັບໜຶ່ງແລ້ວເດ້ ທາງແມ່ເພິ່ນ. ກໍມີແຕ່ໄປເດີນທາງຈັກໜ້ອຍ ໄປ ໄປຊື້ທ່າແຕງ ແລ້ວກໍລົງໄປພຸ້ນເລີຍ ແລ້ວກໍເພິ່ນບໍ່ເຄີຍເຫັນ. ມາເບິ່ງ ເພິ່ນບໍ່ຍິນດອກ. ບໍ່ໄດ້ຍິນຫວາ? ເພິ່ນບໍ່ໄດ້ຍິນ ຫູເພິ່ນບໍ່ດີລະ. ບໍ່ໄດ້ຍິນຫວາ? ບໍ່ ບໍ່ໄດ້ຍິນ. ເປັນແມ່ຂອງພີ່ເອື້ອຍ ເອື້ອຍບ່າວຕູນ. ເປັນແມ່ຂອງເອື້ອຍໄພ້. ເອື້ອຍໄພ້. ແມ່ນ ແມ່ເຖົ້າຂອງອ້າຍ. ນ້ອງບອງໄປແຕ່ເຊົ້າແລ້ວ. ແມ່ນໆ ນ້ອງບອງໄປແຕ່ເຊົ້າ. ທີ່ຈິງນະ ບ່າວຕູນກໍບໍ່ໃຫ້ນ້ອງເພິ່ນໄປ ບໍ່ໃຫ້ໄປກໍໄດ້ ເພາະວ່າຊ່ວງນີ້ຄືທີມງານຢາກຈະແວະຢ້ຽມຢາມ ມີຫຍັງຢາກຖາມຫັ້ນນະ ຢາກຈະມາອັບເດດອີ່ຫຍັງ ແຕ່ນ້ອງເພິ່ນວ່ານ້ອງເພິ່ນອາຍ ແບບອາຍແລ້ວຢູ່ບ້ານຫຼາຍມື້ເພິ່ນວ່າ. ແມ່ນ ເຂົາເຈົ້າຊິເວົ້າວ່າເຮົາເປັນຄົນຂີ້ຄ້ານຫັ້ນນະ ແມ່ນ ແຕ່ເຂົາເວົ້າຫັ້ນນະ. ແມ່ນ ທີ່ຈິງນະ ຖາມວ່າແຄວ່າແບບຄົນອື່ນເຂົາວ່າ ເຮົາກໍບໍ່ແຄປານໃດ ແຕ່ວ່າເຮົາບໍ່ຢາກໃຫ້ໝູ່ເວົ້າ. ແມ່ນ ແລະອ້າຍນ້ອງຢູ່ເຮືອນກໍບໍ່ມີໃຜເວົ້າ ກໍເພິ່ນກໍເຂົ້າໃຈຢູ່ ແຕ່ນ້ອງເພິ່ນຢາກໄປເອງ. ໄປກັບໃຜລະ? ໄປກັບນ້ອງຊາຍ. ອໍ ຄົນທີ່ກິນນຳກັນ. ແມ່ນ ຄົນທີ່ກິນນຳກັນນັ້ນ. ດີ. ໄປກັບນ້ອງຊາຍ ແລ້ວກໍໄປກັບ ກໍເອີ້ນວ່າຈັ່ງໃດເນາະ ເມຍນ້ອງຊາຍ ທາງນ້ອງບອງເອີ້ນວ່າຈັ່ງໃດ ເອີ້ນອາເນາະ ອາ. ພາສາເຮົານີ້ ອອມຣອມ. ບໍ່ແມ່ນ ເມັດດຽດ ເມັດດຽດ. ເມັດດຽດ ເມັດດຽດ. ກໍຈັ່ງຊັ້ນແຫຼະ ໄປເດີນທາງ ໄປ. ກໍຊິໄປກຽມເຄື່ອງກຽມຂອງກ່ອນ. ດຽວຂຶ້ນໄປເອົາໄມ້ມາ ກຽມອອກເດີນທາງພີ່ນ້ອງເອີຍ. ນ້ອງດາ ນ້ອງທະວີ ນ້ອງທຳວົງ ໜ້ອຍໜຶ່ງ ບ່າວຕູນວ່າຂໍແຕ່ວ່າບໍ່ໃຫ້ກັບຄ່ຳພີ່ນ້ອງເອີຍ. ແມ່ນ ບໍ່ໃຫ້ກັບຄ່ຳ ຢ່າກັບຄ່ຳຫັ້ນນະ ປະມານນັ້ນ. ຄືເຮົາຜູ້ທີ່ມີໄຟໃຊ້ແລ້ວນີ້ ເປັນຫຍັງເນາະ. ແມ່ນ. ແຕ່ວ່າຜູ້ທີ່ບໍ່ມີ ຜູ້ທີ່ຢາກໄດ້ ເປັນຫຍັງ ອີ່ຕົນ ມາໃຫ້ຕົນນ້ອງເພິ່ນ. ມີແຕ່ວ່າກຽມເດີນທາງພີ່ນ້ອງເອີຍ. ຕຽງກັບເມືອ ຍັງແຕ່ບ່າວເມກພີ່ນ້ອງເອີຍ ປະໄວ້ຢູ່ບ້ານບ່າວເມກນັ້ນແຫຼະ. ໄອ້ຕຽງລາວຊິເດີນທາງຄົນດຽວ. ຖ້າອາການຂອງແມ່ໄອ້ຕຽງເພິ່ນຫາຍດີ ອ້າຍເພິ່ນກໍຊິລົງມາໃໝ່. ຖ້າຍັງບໍ່ດີ ຫຼືວ່າເປັນແນວໃດ ອ້າຍເພິ່ນກໍຊິອັບເດດໃຫ້ເບິ່ງໃນຄລິບຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າເຂົ້າໄປຕິດຕາມໃຫ້ກຳລັງໃຈອ້າຍເພິ່ນ. ກະບໍ່ຕ້ອງການຫຍັງຫຼາຍ ກະຄືຮູ້ຫັ້ນແຫຼະ ຢູທູບເບີມັນຈະຕ້ອງການທຸກຄົນໃຫ້ກຳລັງໃຈ. ຢູ່ໄດ້ຍ້ອນກຳລັງໃຈພີ່ນ້ອງ ເລີກໄດ້ກໍຍ້ອນແບບ ຍ້ອນກຳລັງໃຈຄືກັນເນາະ. ແຕ່ວ່າບໍ່ເຈັບກະຫຼາຍຄົນໃຫ້ກຳລັງໃຈ ແລ້ວກະຫຼາຍຄົນແບບມາເວົ້າໃສ່ພີ່ນ້ອງເນາະ. ແຕ່ກະເຮົາກະເບິ່ງໂລກໃນແງ່ດີພີ່ນ້ອງເອີຍ. ແຕ່ຖ້າບໍ່ມີຄົນທີ່ມາເວົ້າມາວ່າເຮົາ ວິວເຮົາກະບໍ່ມີຄົນເບິ່ງພີ່ນ້ອງເນາະ. ເຮົາກະຕ້ອງທຳໃຈ. ຄົນທີ່ວ່າເຮົາຫຼາຍສ່ຳໃດ ເຮົາຊິໄດ້ຍອດວິວຫຼາຍສ່ຳນັ້ນ ເພາະວ່າຊຳຊາເຂົາເຈົ້າຊິພິມຫັ້ນນະ ຕ້ອງຄິດວ່າເຮົາຊິພິມຫຍັງ ເຂົາເຈົ້າກໍຕ້ອງເບິ່ງຍາວແດ່ແຫຼະພີ່ນ້ອງ. ແນວໃດກະ ຄົນທີ່ມາວ່າມາເວົ້າກໍບໍ່ແມ່ນຢ່າງອື່ນດອກ ເຂົາເຈົ້າກະໃຫ້ເຮົາໄດ້ດິບໄດ້ດີ ຫຼືວ່າໃຫ້ເຮົາເປັນຄົນດີ. ເຮົາກໍບໍ່ໄດ້ຄິດຫຍັງ ຄິດແຕ່ວ່າເຂົາເຈົ້າມາໃຫ້ກຳລັງໃຈ ແລ້ວກະມາສັ່ງສອນ ກໍຄືແມ່ເຮົາ ແມ່ເຮົາຄົນທີສອງ ຄົນທີສາມນັ້ນແຫຼະ ປະມານນັ້ນແຫຼະ. ຖ້າເຮົາຊິຄຽດພໍ່ແມ່ມັນກໍບໍ່ໄດ້ພີ່ນ້ອງ ພໍ່ແມ່ເຮົາຕ້ອງເວົ້າເຮົາຢູ່ດີ. ຖ້າຄົນທີ່ເຂົາຮັກເຮົາ ເຂົາຈະເວົ້າເຮົາ ເຂົາຈະດ່າເຮົາພີ່ນ້ອງເອີຍ. ແຕ່ຖ້າຄົນທີ່ເຂົາບໍ່ຮັກເຮົາແລ້ວ ເຂົາຊິບໍ່ເບິ່ງ ແລະ ເຂົາຊິບໍ່ວ່າເຮົາ. ບໍ່ເຈັບຄິດແບບນັ້ນພີ່ນ້ອງເອີຍ ບໍ່ຮູ້ວ່າບໍ່ເຈັບຄິດຖືກຫຼືບໍ່ພີ່ນ້ອງເອີຍ. ດັ່ງຄຳຄົມທີ່ວ່າ ຮັກວັວໃຫ້ຜູກ ຮັກລູກໃຫ້ຕີ. ໜ້າຊິປະມານນັ້ນພີ່ນ້ອງເອີຍ. ບໍ່ຮູ້ວ່າຄິດຖືກຫຼືຄິດຜິດພີ່ນ້ອງເນາະ. ກໍປະມານນີ້ພໍ່ແມ່ພີ່ນ້ອງເນາະ ບໍ່ເຈັບກະບໍ່ມີຫຍັງຫຼາຍເນາະ. ແລ້ວກະຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ແລະ ໃຫ້ກຳລັງໃຈຕະຫຼອດມາ ແລະ ເມັ້ນສັ່ງສອນຕະຫຼອດມາເລີຍພີ່ນ້ອງເນາະ. ຈັ່ງໃດກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ແລະວ່າ FC ທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາໃຫ້ກຳລັງໃຈ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ ບາຍບາຍພີ່ນ້ອງ.